ຕັກອັນນີ້ເອົາໄດ້. ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກະຍັງເຂົ້າສວນຄືກັນ, ແຕ່ມື້ນີ້ນີ້ເຮົາພາກັບບ່າວຫຍັບ ແລະ ນ້ອງແຍກ ມາປູກຊອຍໃຫ້ມັນແລ້ວສຳລັບມື້ນີ້ ເພາະວ່າເຮົາໄປປູກຄົນດຽວນີ້ຍັງ 2 ວັນ 3 ວັນ, ແຕ່ເຮົາກໍຂີ້ຄ້ານຢາກມາອີກ, ເຮົາກໍເລີຍຕ້ອງພາພວກເພິ່ນໄປ. ແຕ່ນ້ອງແຍກກັບບ່າວຫຍັບນີ້ໃຫ້ປູກໝາກຖົ່ວ, ສ່ວນເຮົານີ້ປູກໝາກພິກ, ເພາະວ່າໝາກພິກກໍເຮົາປູກ ບໍ່ແມ່ນເຮົາຫວ່ານໃສ່. ໂອເຄທຸກຄົນ ມີແຕ່ຕິດຕາມເບິ່ງຕິດຕາມຊົມນຳພວກເຮົາແບບຍາວໆເລີຍ. ເຮົາເລີ່ມປູກແຕ່ເທິງນີ້ກ່ອນ. ເຮົາໃສ່ນີ້ໃສ່ບໍ່ຫຼາຍ ສາມເມັດ ເພາະວ່າເຮົາປູກນີ້ເຮົາບໍ່ຕ້ອງໃສ່ຫຼາຍ. ຍັງແຕ່ເບື້ອງນີ້ເນາະ ເບື້ອງນີ້ນີ້ເຮົາປູກແລ້ວ. ຖືວ່າສຳເລັດ ເຮົາປູກໝາກພິກ. ຕໍ່ໄປນີ້ເຮົາຊິເອົາກະໂພດອີກມາປູກ ເພາະວ່າກະໂພດກັບໝາກອຶໝາກແຕງນີ້ເຮົາຍັງບໍ່ທັນປູກ. ອຸ້ຍ ຂ້ອຍໃຫ້ຫຍັບນີ້ປູກໝາກອຶກັບໝາກແຕງ ສ່ວນຂ້ອຍນີ້ຊິປູກກະໂພດ. ຊິຖາງຫຍ້າອອກ ທາງທີ່ເຮົາໄປສວນລຸ່ມຫັ້ນ. ຕອນນີ້ກໍເຮົາມາພັກທ່ຽງຢູ່ຖຽງໄຮ່ຂອງລຸງ ສ່ວນປ້ານີ້ບໍ່ມາ ສຳລັບມື້ນີ້ມີແຕ່ລຸງຄົນດຽວ ເຮົາກໍມາພັກນຳເພິ່ນຢູ່ນີ້ ມີແຕ່ຊິມາເຮັດອາຫານກິນ. ນີ້ຈອກໝົດ ນີ້ຈອກແຈ້ງ ຊິວເຈັດ ນີ້ຈອກໄປກະແດະລະກະຈາ. ໝາກຫຸ່ງທີ່ເຮົາເອົາມາຈາກບ້ານ. ກິນໝາກຫຸ່ງກ່ອນ ກ່ອນທີ່ເຮົາຈະກິນ. ອັນນີ້ແມ່ນຊູກິນີ ເອົາມາເຮັດແກງ. ສຳລັບອາຫານທ່ຽງມື້ນີ້ນີ້ ຂ້ອຍຊິໃຫ້ນ້ອງແຍກເປັນຜູ້ເຮັດ. ເຮົາເຮັດກິນແມ່ນຢູ່ກະລາງຖຽງ ເພາະວ່າຢູ່ເທິງນີ້ຍັງບໍ່ທັນແລ້ວ. ລຸງນີ້ກຳລັງສັບກະຜັກ. ຮົາປີ້ງເອົາ ເຮົາບໍ່ໄດ້ຕົ້ມ. ລຸງເພິ່ນໃຫ້ນົກອີກສອງໂຕ. ແກງທີ່ນ້ອງແຍກເຮັດກະສຸກ. ເອົາປາກັບນົກອີກມາປີ້ງ. ນີ້ລະດອງ. ມັນໃສ່ຫຍັງມາກະ ໃສ່ຫຍັງມາ. ສຳລັບອາຫານທ່ຽງຂອງເຮົາກະໄດ້ແຕ່ສ່ຳນີ້ ປີ້ງປາທູກັບປີ້ງນົກ ນົກເດື່ອທີ່ເຮົາເກັບເອົາມາ ມີແກງ. ຕອນນີ້ພວກເຮົາກະໄດ້ມານັ່ງຮ່ວມພານະ ມາກິນເຂົ້າຢູ່ຖຽງຂອງລຸງ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ມາ. ຈ້າ ຍ່ອຍອາຊີ ເຢັນດີ. ເຮົາກໍຍັງໄງ. ຕັກອັນນີ້ເອົາໄດ້ ເກັບ.